ມີແຕ່ຢູ່ພຸ້ນນະ ມີແຕ່ອາໄສນອນນະເນາະ. ໂດຍ. ໜັກ. ໂອ້ ໄດ້ຊະ ແບບວ່າແຕ່ລະມື້ນະ ເຮົາເອົາໃສກິນຊະ? ກິນໄປຊື້ເອົາ. ຮະ? ໄປຊື້ເອົາ. ຊື້ເປັນໂລນີ້ບໍ່? ໂດຍ. ອໍ ເທົ່າກັບອັນວ່າ ອັນຫາເງິນແຕ່ລະຄົນນີ້ຕ້ອງຊື້ເຂົ້າກິນນຳກັນນະນີ້ເນາະ. ໂດຍ. ຫຼາຍໜ່ວຍງານ ຫຼາຍແຫ່ງນະຄະ ທີ່ຮັບ ປາໂຕ ພີ່ນ້ອງເອີຍເນາະ ຢູ່ບ້ານກໍລົມຊ້ຳຕອນນີ້ເນາະ ລົມອູ້ໆ ຕອນຄ່ອຍຄ່ຳລົງແລງເນາະ ມາເຫັນຂ່າວອັນວ່າ ກຳລັງການມາຊ່ວຍ ແຜ່ນດິນໄຫວເນາະ ຜູ້ທີ່ຍັງຕິດຄ້າງຢູ່ດ້ານໃນອາຄານແຫ່ງນີ້ນະຄະ ທາງ FC ເພິ່ນກໍສົ່ງມາໃຫ້ເບິ່ງ ພີ່ນ້ອງເອີຍເນາະ ຕຶກຖະຫຼົ່ມນະ ເປັນຕາຢ້ານນີ້ເນາະ ພີ່ນ້ອງເອີຍ. ແລ້ວກໍຫຼັງຈາກທີ່ສະຖານະການສະຫງົບລົງ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ເດີພີ່ນ້ອງເນາະ ທັງພີ່ນ້ອງຝັ່ງໄທເຮົາເນາະ. ເອົາ ມື້ນີ້ກໍຕອນຄ່ຳຕອນແລງພີ່ນ້ອງເນາະ ພໍດີມາໝູ່ບ້ານໝູ່ບ້ານໜຶ່ງເນາະ ເປັນເຂດໃໝ່ເນາະ ກະຊິເປັນສະໄຕກັບນ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ນ້ອງເພິ່ນນີ້ບໍ່ມີເຮືອນຢູ່ເນາະ ໜ້າຈະຢູ່ຫຼາຍຄົນ ແລ້ວກະອາໄສນອນເຮືອນໝູ່ເຮືອນຄູ່ຄືກັນເນາະ ແຕ່ຄົນລະບ້ານພີ່ນ້ອງເອີຍເນາະ. ອັນນີ້ຈັກຊິແມ່ນບ້ານຫຍັງພີ່ນ້ອງເອີຍ. ມື້ນີ້ບ່າວບຸນກໍເດີນທາງໄປຫຼາຍບ້ານຢູ່ພີ່ນ້ອງເອີຍເນາະ. ເຂົ້າໄປແລ້ວມັນຖ່າຍຄລິບຍາກແດ່ພີ່ນ້ອງເນາະ ມັນມີສຽງລ່ຳສຽງເພງ ກໍເລີຍບໍ່ໄດ້ຖ່າຍເນາະ. ມາໝູ່ບ້ານໂຕນີ້ບາດນີ້ເນາະ ເຫັນທາງນ້ອງເພິ່ນຢູ່ໃນເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເລື່ອງຄອບຄົວເພິ່ນນີ້ຊິເປັນຈັ່ງໃດພີ່ນ້ອງເນາະ ດຽວບ່າວບຸນກໍຊິໄປຖາມຂ່າວຕາມຂ່າວກ່ອນພີ່ນ້ອງເນາະ. ແຕ່ວ່າເຫດອັນວ່າຕຶກຖະຫຼົ່ມ ປໍ ເປັນຕາຢ້ານດີເນາະພີ່ນ້ອງເນາະ ເພາະວ່າຕຶກຊັ້ນບັກສູງໆ ພີ່ນ້ອງເອີຍເນາະ ຕົກຖະຫຼົ່ມລົງມາ ໂອ້ຍເນາະ. FC ເພິ່ນສົ່ງມາໃຫ້ເບິ່ງພີ່ນ້ອງເອີຍເນາະ ຫຼາຍພີ່ນ້ອງເອີຍເນາະ ແບບບຸ້ມບັ້ມບຸ້ມບັ້ມລົງເລີຍເນາະ ເປັນຕາຢ້ານອີ່ຫຼີພີ່ນ້ອງເອີຍ. ພຸ້ນນະ ປາໂຕ ແບບເຫງ່ງລົງເລີຍເນາະ ໂອ້ ພີ່ນ້ອງເອີຍ ເນາະ ເປັນຕາຢ້ານອີ່ຫຼີເນາະ ແຜ່ນດິນໄຫວ. ໂອ້ ເນາະ ເອົາ ຈັ່ງໃດກໍໃຫ້ລອດປອດໄພເນາະ. ໄປຊະພີ່ນ້ອງເນາະ ມີແຕ່ບ່າວບຸນຊິເຂົ້າໄປຖາມຂ່າວທາງນ້ອງເພິ່ນກ່ອນ ຄອບຄົວເພິ່ນເປັນຈັ່ງໃດ ທີ່ມາທີ່ໄປພີ່ນ້ອງເອີຍເນາະ. ເຫັນເຮືອນຊານກໍ ໂອ້ ພີ່ນ້ອງເອີຍເນາະ ລຸ້ນສັງກະສີແບບອັນນີ້ຄືກັນເນາະ ແຕ່ກະບໍ່ເຖິງຂັ້ນວ່າເຊແຮງ ແຕ່ກະຖືວ່າຊິໜັກໜ່ວງຄືກັນເດ້ພີ່ນ້ອງເອີຍເນາະ. ຢູ່ກັນຫຼາຍຄົນຄືກັນເດ້ນີ້ກໍໄດ້ເນາະ. ໄປພີ່ນ້ອງເນາະ ເອົາ ກ່ອນອື່ນສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໄປຫານ້ອງເພິ່ນກ່ອນ ບໍ່ຮູ້ວ່ານ້ອງເພິ່ນຊື່ສຽງນຽງນາມຈັ່ງໃດພີ່ນ້ອງ ໄປເນາະ. ເອົາເນາະ ເປັນເຮືອນຊານຫຼັງນີ້ແຫຼະພີ່ນ້ອງເອີຍເນາະ. ໂຕ ສັງເກດຈາກສັງກະສີ ໂຕນັ້ນກໍປ່ອງເລີຍພີ່ນ້ອງເອີຍເນາະ. ໂອ້ ຂາດຜຸພັງຄືກັນເນາະ. ນີ້ເນາະ ເອົາ ຈັ່ງໃດກໍຖາມຂ່າວຖາມຄາວກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ໂຕ ເອົາ ຄືຊິແມ່ນແລ້ວນີ້ ເຈົ້າຂອງເຮືອນເນາະ. ໂອ້ ສະບາຍດີນ້ອງຫຼ້າເດີ. ໂດຍ. ຊິໄປໃສບັດນີ້? ໄປ ຮະ? ເຮືອນແມ່. ເຮືອນແມ່. ເອົາ ເອົາ ໜີບໄມກ່ອນ ໂທດເດີ. ຢູ່ກັນຈັກຄົນນີ້ນະ? ຢູ່ແປດຄົນ. ຢູ່ແປດຄົນພຸ້ນ? ໂດຍ. ລວມເບິດເລີຍບໍ່? ໂດຍ. ແປດຄົນນີ້ທັງພໍ່ທັງແມ່ບໍ່? ແມ່ນ. ອໍ ທັງເບິດທັງມວນນະແມ່ນ ໂດຍ ລູກນີ້ອັນວ່າອັນຫົກເນາະ? ໂດຍ. ໂດຍ ເອົາ ຂໍອະນຸຍາດຂຶ້ນເທິງໄປ ຂຶ້ນເທິງ ນັ່ງພຸ້ນເດີ ພີ່ນ້ອງເອີຍເນາະ. ໄປເບິ່ງອັນນ່າ ທາງເທິງລະກ່ອນ ເປັນຈັ່ງໃດ. ອັນນີ້ຂີ້ຕະໄພບໍ່ນີ້ນະ? ໂດຍ. ຫາກະຕໍ່ເຕີມໃໝ່ບໍ່? ໃສຄືບໍ່ເຫັນມີຫຍັງ? ນີ້ບໍ່ ບ່ອນໜຶ້ງເຂົ້ານະ? ບ່ອນເຄາະ. ຮະ? ເຮືອນຄົວ. ເຮືອນຄົວ? ໂດຍ. ອໍ ແຕ່ວ່າເຄື່ອງຄົວມີເທົ່ານີ້? ໂດຍ. ຕອກໃໝ່. ໂອ້ ອັນນີ້ນ້ຳນີ້ແມ່ນນ້ຳນີ້ ນ້ຳສ້າງບໍ່? ນ້ຳເຊ. ນ້ຳເຊ. ໂດຍ. ກິນບໍ່ນີ້ນະ? ກິນແຕ່ຂີ້ຝຸ່ນ. ຮະ? ຕັກໃໝ່ອີກແລ້ວ. ອັນນີ້ຄືນ້ຳກິນບໍ່? ໂດຍ. ກິນນ້ຳເຊບໍ່? ໂດຍ. ອໍ ໄກບໍ່? ໄກແຫຼະ ລົງນີ້ກໍຖືກນ້ຳແຫຼະ. ອັນຕັກນີ້ ຕັກເປັນນ້ຳສ້າງບໍ່ ຫຼືວ່າຈັ່ງໃດ? ບໍ່ ນ້ຳຫ້ວຍແບບເຊນີ້ເລີຍ. ເຂົາຕັກເອົານ້ຳເຊໄຫຼເລີຍ? ໂດຍ. ມາກິນແບບນີ້ເລີຍບໍ່? ໂດຍ. ອໍ ພໍຈັ່ງວ່າເປັນຂີ້ຄຸຍເນາະນີ້. ອັນນີ້ຄືນ້ຳກິນໄດ໋ນີ້ນະ ເນາະ. ໂດຍ ເນາະ ນີ້ເປັນເຮືອນຊານເພິ່ນ. ມາ ເອົາ ມານັ່ງພີ້ ມານັ່ງພີ້ຊະເນາະ. ໂຕ ນັ່ງລົງນີ້ກໍໄດ້ເນາະ. ຖາມກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ຢູ່ກັນແປດຄົນນີ້ ເຈົ້າກໍນອນນີ້ບໍ່? ບໍ່ ນອນເຮືອນໝູ່. ນອນເຮືອນໝູ່. ໂດຍ. ອໍ ເປັນໃດຄືໄດ້ໄປນອນເຮືອນໝູ່? ບໍ່ໄດ້ນອນເຮືອນ. ຮະ? ນອນນຳໝູ່ຕະຫຼອດ. ໂອ້ ໄປນອນຢູ່ພຸ້ນຈັກປີແລ້ວນີ້ນະ? 17. ບໍ່ ໄປນອນເຮືອນໝູ່ນະ? ນອນເຮືອນໝູ່ໄດ້ແລ້ວ 2-3 ປີແລ້ວ. 2-3 ປີແລ້ວ. ໂດຍ. ຕັ້ງແຕ່ຂາໃຫຍ່ນີ້ບໍ່? ໂດຍ. ອໍ ນອນຢູ່ນີ້ນະ ຈັກຄົນຊັ້ນ ເທົ່າຕອນນີ້ນະ? ດຽວນີ້ ນ້ອງສາວຂ້ອຍໂຕໃຫຍ່ແລ້ວນອນເຮືອນນະ ນອນນຳໝູ່ ນຳນ້ອງກ່ອນ. ນ້ອງສາວກໍໄປນອນເຮືອນອັນຜູ້ອື່ນຄືກັນບໍ່? ບໍ່ ນອນນຳແມ່. ນອນນຳແມ່. ໂດຍ. ອໍ ມີແຕ່ເຈົ້າບໍ່ໄປນອນເຮືອນອັນວ່າໝູ່ນະ? ໂດຍ. ນອນເຮືອນຫຼັງໃດນະ? ເຮືອນກໍ່ຢູ່ທາງ ແຄມທາງເລີຍ. ເຮືອນກໍ່ແຄມທາງ. ອໍ ມີແຕ່ເຮົາໄປອາໄສນອນຊື່ໆບໍ່? ໂດຍ. ເປັນເຮືອນຍາດພີ່ນ້ອງບໍ່ ຫຼືວ່າຈັ່ງໃດ? ແມ່ນພີ່ນ້ອງກໍແມ່ນແຫຼະ. ໄປນອນ 2-3 ປີແລ້ວ. ໂດຍ. ອໍ ຕອນນີ້ອາຍຸເທົ່າໃດເກາະ? ໄດ້ 17. 17 ປີ. ໂດຍ. ໄດ້ຮຽນຢູ່ບໍ່? ຮຽນອອກແລ້ວ. ຮຽນຮອດໃສ? ປ.3. ຮະ? ປ.3. ປ.3. ໂດຍ. ກໍຊິສ່ຳກັນແຫຼະຊະ ປ.3 ເນາະ. ບ່າວບຸນກໍຮຽນຮອດ ປ.3 ເນາະ. ຍັງມີຄົນຄືຢູ່ບໍ່ນີ້ພີ່ນ້ອງເອີຍ? ຊື່ແນວໃດເກາະ? ຊື່ອອຍ. ຊື່ນ້ອງອອຍ ອາຍຸ 17 ປີ. ໂດຍ. ໂອ້ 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 ແລ້ວປັດຈຸບັນນີ້ໄປເຮັດວຽກເຮັດງານຫຍັງຊະ? ນີ້ຖາງປ່າ. ຮະ? ໄປຖາງໄຮ່. ຖາງໄຮ່. ໂດຍ. ໄປຮັບຈ້າງບໍ່ ຫຼືວ່າເຮົາໄປເຮັດຂອງເຮົາເອງ? ໄປຊ່ອຍພີ່ນ້ອງລະ ຮັບຈ້າງກໍແມ່ນ ໄປຂຸດມັນຕະຫຼອດ. ໄປຕະຫຼອດເລີຍບໍ່? ໂດຍ. ອໍ ໄດ້ມື້ເທົ່າໃດນະ? ອັນ ເຈົ້າ ລະກໍໃຫ້ 100,000 ວັນນັ້ນ. ບາງມື້ບໍ່? ໂດຍ. ມັນໄດ້ຊຸມື້ບໍ່ ອັນ 100,000 ນີ້ ຫຼືວ່າມື້ໄດ້ມື້ບໍ່ໄດ້? ໄດ້ ໄດ້ແຕ່ລະມື້. ອໍ ໂດຍ ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່ຈຸປີກະ? ບໍ່ມີນາ ມີແຕ່ໄຮ່. ມີແຕ່ໄຮ່. ໂດຍ. ພໍກິນຢູ່ບໍ່ເຂົ້າ? ຈັກແຫຼະ ເຂົາບໍ່ກຸ້ມແຕ່ລະປີ. ບໍ່ກຸ້ມບໍ່? ໂດຍ. ອໍ ເອົາເຂົ້ານີ້ເຈົ້າບໍ່ໄດ້ກິນຢູ່ໃນນີ້ບໍ່ຊະ? ຢູ່ນີ້ແຫຼະ. ກິນນີ້ບໍ່? ໂດຍ. ອໍ ແຕ່ວ່ານອນຕື່ນມາລະມາເຮັດຢູ່ເຮັດກິນຢູ່ພີ້ຄືເກົ່າ. ໂດຍ. ມີແຕ່ຢູ່ພຸ້ນນະ ມີແຕ່ອາໄສນອນນະເນາະ. ໂດຍ. ເຮັດກິນນະ ນອນກິນນະຢູ່ນີ້ໝົດ ແຕ່ໄປນອນເຮືອນໝູ່. ເລື່ອງນອນນະແມ່ນນອນຢູ່ພຸ້ນເນາະ. ໂດຍ. ເສື້ອຜ້າໜ້າແພກໍຢູ່ພຸ້ນເລີຍບໍ່? ບໍ່ ຢູ່ເຮືອນ. ມີແຕ່ອາບນ້ຳອາບທ່າແລ້ວກໍໄປນອນຊື່ໆນັ້ນເນາະ. ໂດຍ. ອາບນ້ຳແລ້ວກໍ ຄືຕອນແລງນີ້ໄປອາບນ້ຳໄປນອນເນາະ. ໂດຍ. ຕື່ນເຊົ້າມາແມ່ນມາຢູ່ພີ້ ກິນເຂົ້າກິນນ້ຳຢູ່ພີ້. ໂດຍ. ຕັກນ້ຳຕັກໃນກໍແມ່ນຕັກຢູ່ພີ້ເນາະ. ໂດຍ. ໂດຍ ໂດຍ. ຖືວ່າໃຊ້ຊີວິດແຍກຄອບຄົວກໍວ່າໄດ້ເນາະ ຕອນນອນເນາະ. ໂດຍ. ໂດຍ. ຊິນອນນຳກັນຢູ່ນີ້ນະ ມັນນອນບໍ່ເບິດບໍ່? ເຕັມແລ້ວ. ຂໍເບິ່ງຂ້າງໃນໄດ້ບໍ່? ໄດ້. ໄປໆ ຍ່າງເບິ່ງແດ່ ເປັນຈັ່ງໃດພີ່ນ້ອງເອີຍເນາະ. ຂໍອະນຸຍາດເບິ່ງໜ່ອຍເດີ ໂອ້ ເທົ່ານີ້. ໂດຍ. ໂອ້ ອັນນັ້ນຫ້ອງນອນໄວ້ໃສນັ້ນນະ? ຫ້ອງເກັບເອົາໄວ້ເຄື່ອງ. ຮະ? ເກັບເອົາໄວ້ເຄື່ອງ. ອັນນັ້ນເກັບໄວ້ເຄື່ອງ. ໂດຍ. ເພາະຫັກບໍ່ໄດ້ເນາະ. ສຳນັກ. ໂອ້ ເທົ່າກັບອັນນອນຢູ່ນີ້ນະ ມີພໍ່ບໍ່? ພໍ່ ໂດຍ. ແມ່. ໂດຍ. ແລ້ວກໍນ້ອງ. ໂດຍ. ແລ້ວໃຜອີກບັດນີ້? ນ້ອງສາວຂ້ອຍຈະມານອນຄືນ. ໃນຫັ້ນບໍ່? ໂດຍ. ໂອ້ ໂດຍ ທາງມຸມນີ້ກໍນອນບໍ່? ບໍ່. ບໍ່ເນາະ. ເອົ້າ ເປັນອັນເຮືອນຄົວແຕ່ເກົ່ານີ້ເນາະ. ໂດຍ. ແລ້ວຍ້າຍໄປອອກຫັ້ນ. ໄປຂ້າງນອກ. ອໍ ນີ້ເນາະ ຫັກມາແລ້ວພີ່ນ້ອງ. ເອົາ ໄຟນີ້ກໍບໍ່ໄດ້ມີບໍ່ ໄຟຟ້າ? ບໍ່. ໂອ້ ແປນເນາະ ອັນນັ້ນເສື້ອຜ້ານີ້ເນາະ. ໂດຍ. ໃຊ້ສະເຂົ້າ ໃຊ້ສະເຂົ້າ. ບໍ່ມີ. ເຂົ້າບໍ່ມີຊ້ຳ. ໂດຍ. ກິນໃສຊະ ແບບວ່າແຕ່ລະມື້ນະ ເຮົາເອົາໃສກິນຊະ? ກິນໄປຊື້ເອົາ. ຮະ? ໄປຊື້ເອົາ. ຊື້ເປັນໂລນີ້ບໍ່? ໂດຍ. ອໍ ເທົ່າກັບອັນຫາເງິນແຕ່ລະຄົນນີ້ຕ້ອງຊື້ເຂົ້າກິນນຳກັນນະນີ້ເນາະ. ໂດຍ. ອໍ ເອົາ ຕອນນີ້ທັງພໍ່ກັບແມ່ເຈົ້າໄປໃສຊະ? ພໍ່ໄປແລ້ວ. ເຈົ້າໄປວຽກນີ້ບໍ່? ໂດຍ. ອໍ ແມ່ກໍໄປວຽກຄືກັນບໍ່? ບໍ່ ແມ່ເສື້ອສີຂາວນັ່ງຢູ່ນີ້. ໂອ້ ນັ້ນແມ່ເຈົ້າບໍ່? ໂດຍ. ໂດຍ ເຮືອນລາວກໍຜຸພັງແລ້ວພີ່ນ້ອງ ຫັກອີ່ຫຼີເນາະ ຕອນນີ້ເນາະ. ແຕ່ກະຮົ່ວຄືກັນເນາະ ຝົນຕົກນີ້ເນາະ. ໂດຍ. ຫຼາຍປີແລ້ວບໍ່ເຮືອນຫຼັງນີ້? ຫຼາຍປີແລ້ວ ຕັ້ງຂ້ອຍຍັງນ້ອຍໆພຸ້ນ. ແຕ່ເຈົ້າຍັງນ້ອຍໆພຸ້ນ. ໂດຍ. ປະມານຈັກປີເຈົ້າຕອນນັ້ນ ຈື່ໄດ້ຢູ່ບໍ່? ປະມານແຫຼະ ໄດ້ລະ 10 ປີ. ປະມານ 10 ປີເນາະ. ໂດຍ. ຕອນທີ່ວ່າຈື່ຄວາມໄດ້ນະເນາະ. ໂດຍ. ໂດຍ ເທົ່າກັບຫາເງິນເນາະ. ໂດຍ. ຮັບຈ້າງເນາະ ແຕ່ລະມື້ເນາະ. ໂດຍ. ມື້ນີ້ໄດ້ໄປຢູ່ບໍ່ມື້ນີ້ນະ? ມື້ນີ້ພັກຜ່ອນ ບໍ່ໄດ້ໄປ ມື້ອື່ນແຫຼະໄປ. ມື້ອື່ນນີ້ໄປເຮັດວຽກຫຍັງນະ? ຂຸດມັນ. ຂຸດມັນ. ໂດຍ. ໂອ້ ອັນ ຂໍອະນຸຍາດຖາມເດີບ່າວ ຖາມລຳບາກຢູ່ບໍ່ລະ? ໃຊ້ຊີວິດແບບສູ້ຊີວິດລຳບາກຢູ່ບໍ່? ໂດຍ. ອໍ ເຄີຍທໍ້ຢູ່ບໍ່ ແບບວ່າເຮົາໄປແນວນີ້ກະ? ທໍ້. ທໍ້ແຮງຢູ່ບໍ່? ໂດຍ. ອໍ ອັນວ່າເຮົາໄປ ເຄີຍມີໝູ່ເວົ້າດູຖູກເຮົາຢູ່ບໍ່? ເວົ້າ ມີຢູ່. ເວົ້າແບບວ່າເຮົາບໍ່ມີໝ່ອງຢູ່ໝ່ອງນອນຈັ່ງຊີ້ ມາໄປອາໄສເຮືອນຊານໝູ່ຈັ່ງຊີ້. ໂດຍ. ມີຢູ່ບໍ່? ມີຢູ່ ໝູ່ເຮົາ. ອໍ ແບບໝູ່ອັນໃນບ້ານນີ້ບໍ່? ໂດຍ. ອໍ ເພິ່ນເວົ້າແນວໃດນະ? ແລ້ວກໍໄປເລີຍ. ຕອນນີ້ນ້ອງເພິ່ນຍັງເວົ້າບໍ່ໄດ້ກໍບໍ່ເປັນຫຍັງເດີ. ແມ່ນວ່າບໍ່ຢາກເວົ້າກໍບໍ່ເປັນຫຍັງເນາະ ແຕ່ວ່າກໍຕ້ອງມີເວົ້າແບບໄຫ້ຫັ້ນແຫຼະເນາະ. ໂດຍ. ເຄີຍໄຫ້ເສຍໃຈຢູ່ບໍ່? ຕະຫຼອດແຫຼະເລື່ອງນັ້ນ. ອັນທີ່ວ່າເພິ່ນເວົ້າໄຫ້ນີ້ນະ? ໂດຍ. ອໍ ເພິ່ນເວົ້າແນວໃດນະ ພໍນັ້ນບໍ່? ເພິ່ນເວົ້າແບບຕະຫຼອດຫັ້ນນະ ເວົ້າໃສ່ເຮົາປະຈຳ ຄຳທີ່ວ່າເພິ່ນມັກເວົ້າໃສ່ເຮົາຫັ້ນນະ. ເວົ້າເລື່ອງທຸກເລື່ອງຍາກ. ເລື່ອງທຸກເລື່ອງຍາກຊີ້ເນາະ. ໂດຍ. ໂດຍ ກະເຮົາກໍຍອມຮັບວ່າເນາະ ເຮົາທຸກອີ່ຫຼີເນາະ. ໂດຍ. ໂດຍ ເທົ່າກັບຟືນໄຟເພິ່ນກໍບໍ່ໄດ້ມີໃຊ້ນະ ມີແຕ່ອັນນີ້ເນາະ. ໂດຍ. ແສງສະຫວ່າງອັນນີ້ ອັນດຽວນີ້ບໍ່? ໂດຍ. ອໍ ຖ້າຝົນຕົກມານີ້ກໍປຽກປ້ຽວເດ້ເນາະ. ໂດຍ. ບໍ່ໄດ້ເຫຼືອເດ້ນີ້ພີ່ນ້ອງເນາະ ແຕ່ວ່ານອນນີ້ກໍມີແຕ່ເຈົ້າຜູ້ດຽວແມ່ນບໍ່ ອັນທີ່ວ່າບໍ່ໄດ້ນອນນີ້ນະ? ໂດຍ. ເຈົ້າຄົນທີເທົ່າໃດ? ອັນລູກຄົນທີເທົ່າໃດ? ລູກກາງ. ລູກກາງບໍ່? ໂດຍ. ສາມຫຼືສີ່? ແປດຄົນ. ທັງເບິດນະແປດບໍ່ ລູກນະ? ໂດຍ. ສະເພາະລູກນີ້ນະ? ໂດຍ. ຮະ? ປະມານເຈັດເລີຍ ຮອດແປດ. ລູກນີ້ເຈັດຫຼືແປດ? ສະເພາະລູກ ເຈັດ. ໂດຍ. ເຈົ້າເປັນຄົນທີ ກາງ. ກາງ. ໂດຍ. ກາງຢູ່ຊ່ວງໃດພີ່ນ້ອງເອີຍ? ຄົນທີສອງ ທີສາມ ທີສີ່ ທີຫ້າ ທີຫົກ. ທີຫົກແມ່ນບໍ່? ໂດຍ ໂດຍ. ອໍ ຄົນທີຫົກເນາະ. ອັນ ມີອ້າຍບໍ່? ມີ. ອ້າຍນີ້ຈັກປີໄດ້ຊະ? ຈັກແຫຼະ ໄດ້ແລ້ວປະມານ 18 19 ນີ້ນະ. ອໍ ແຕ່ວ່າອ້າຍນີ້ນອນນີ້ບໍ່? ບໍ່ ເຂົາເອົາເມຍແລ້ວ. ອໍ ເມຍແລ້ວ. ໂດຍ. ອໍ ອໍ ຄືອ້າຍນີ້ເອົາເມຍແລ້ວໄປຢູ່ເຮືອນເມຍເນາະ. ໂດຍ. ມີແຕ່ຜູ້ດຽວແມ່ນບໍ່? ໂດຍ. ອໍ ໂດຍ ໂດຍ ເນາະ ແລ້ວມື້ອື່ນນີ້ແມ່ນໄປຮັບຈ້າງຄືເກົ່າ? ໂດຍ. ກົ້ນມັນບໍ່ ຫຼືວ່າປູກ? ກົ້ນ. ກົ້ນ. ໂດຍ. ໂອ້ ແບກເອົານີ້ບໍ່? ເຮົາເອົາໃສ່ນັ້ນງັດເອົານີ້ບໍ່? ໂດຍ. ອໍ ງັດໄດ້ບໍ່ເຈົ້າກະອີ່ຫຼະ? ໄດ້ຢູ່ ແຕ່ມັນແຂງ ດິນແຂງ. ອໍ ງັດບໍ່ໄດ້. ໄປຈັກໂມງເລີກຈັກໂມງນະ ຄືເຮົາໄປຮັບຈ້າງແບບນີ້ນະ? ປະມານ 7 ໂມງນີ້ແຫຼະ. ປະມານ 6 ໂມງ 7 ໂມງ. ໄປ 7 ໂມງເຊົ້າຊີ້ບໍ່? ໂດຍ. ອໍ ແປວ່າເຮົາໄປແບບວ່າເພິ່ນມາຮັບບໍ່ ຫຼືວ່າເຮົາໄປເອງ? ຍ່າງເອົາ. ຍ່າງເອົາ. ໂດຍ. ຍ່າງແບບວ່າເພິ່ນມີໝ່ອງຈ້າງນີ້ ແບບວ່າເພິ່ນຕິດຕໍ່ມາເອງບໍ່ ຫຼືວ່າເຮົາຫາຊອກງານອັນນີ້? ເຂົາພາເຂົາໄປບອກແຫຼະ. ອໍ ໂດຍ ເນາະ ມືດເດີພີ່ນ້ອງ. ເອົາອອກມາຂ້າງນອກກໍໄດ້ ມັນມືດນະ. ເດ ອັນນະ ເບິ່ງຂ້າງໃນເພິ່ນເມື່ອກີ້ພີ່ນ້ອງເນາະ. ເອົາ ເດີ ນີ້ ທ້ອງຟ້າກໍໄດ້ເນາະ. ແຕ່ວ່າໜຶ້ງເຂົ້າໜຶ້ງຫຍັງໄດ້ບໍ່ມື້ນີ້? ໜຶ້ງແລ້ວ. ໜຶ້ງຮຽບຮ້ອຍ. ໂດຍ. ເອົາ ແຕ່ວ່າເຄື່ອງຂອງເຈົ້ານີ້ມີເທົ່ານີ້ບໍ່ໃນເຮືອນນະ? ໂດຍ. ເນາະ ຄຸກະຖັງກະລະມັງ ອັນນີ້ຄືເປັນໂຊນນ້ຳກິນນະ. ບໍ່ໄດ້ອັນນະ ອັນຕົ້ມບໍ່ໄດ້ຫຍັງບໍ່ກິນກະ? ບໍ່ ກິນດິບແຕ່ລະມື້. ກິນດິບເລີຍ. ໂດຍ. ເພື່ອນຄົນອື່ນເພິ່ນກໍກິນແບບນີ້ຄືກັນບໍ່? ບາງຄົນກໍກິນແບບນີ້ ບາງຄົນກິນນ້ຳຊື່. ໂດຍ ບາງຄົນນີ້ກິນນ້ຳຊື່. ໂດຍ. ແຕ່ວ່າເຮືອນເຈົ້ານີ້ກິນແຕ່ນ້ຳອັນນີ້ປະຈຳບໍ່? ໂດຍ. ອໍ ເນາະ ບໍ່ໄດ້ຊື້ກິນຈັກເທື່ອບໍ່? ບໍ່ ແຕ່ເກົ່າຊື້ຢູ່ ແຕ່ຕອນນີ້ບໍ່ມີເງິນແລ້ວ. ແຕ່ເກົ່າກໍພໍໄດ້ຊື້ຢູ່. ໂດຍ. ຕອນນີ້ນະມັນຫາເງິນບໍ່ທັນ. ໂດຍ. ອໍ ໂດຍ ຫາເງິນບໍ່ທັນ ແລ້ວກໍຈຳເປັນຕ້ອງກິນນ້ຳອັນນະເຊ. ໂດຍ. ຄືບໍ່ໄດ້ແມ່ນເປັນນ້ຳສ້າງເນາະ ເປັນນ້ຳແບບວ່າໄຫຼຜ່ານເລີຍເນາະ. ໂດຍ. ແລ້ວເຮົາຕັກເອົາແບບນັ້ນຂຶ້ນມາເລີຍເນາະ. ໂດຍ. ອໍ ລົງໄປທາງພຸ້ນບໍ່? ໂດຍ. ອາບນ້ຳກໍອາບຢູ່ພຸ້ນເນາະ. ໂດຍ. ເວົ້າງ່າຍທັງກິນທັງອາບນຳໝ່ອງນັ້ນນະ. ໂດຍ. ອໍ ໂດຍ ໂດຍ ໂດຍ. ອັນນີ້ບໍ່ນ້ອງນະ? ໂດຍ. ບໍ່ ອັນນີ້ບໍ່ແມ່ນລູກຫຼ້າບໍ່ນີ້ກະ? ບໍ່ແມ່ນ ແມ່ເຂົາອຸ້ມມາໄດ້ລູກຫຼ້າ ນ້ອງຂ້ອຍມີ ກໍມີນ້ອງນ້ອຍນີ້. ອໍ ມີນ້ອງນ້ອຍອີກຜູ້ໜຶ່ງອີກ. ໂດຍ. ອໍ ຕອນນີ້ນະເປັນເຮືອນໃຜຊະຕອນນີ້? ເປັນເຮືອນນ້າສາວ. ເຮືອນນ້າສາວ. ໂດຍ. ໂດຍ. ອັນນີ້ເພິ່ນເອີ້ນບ້ານຫຍັງເກາະ? ບ້ານແກ້ງໂຂງ. ບ້ານແກ້ງໂຂງ. ໂດຍ. ເອົາເນາະ ພໍດີເຂົ້າມາກໍເລີຍຖາມນ້ອງເພິ່ນພີ່ນ້ອງເນາະ. ກະຊີວິດເພິ່ນກະສູ້ຊົນຄ້າຍໆນ້ອງນ້ຳ ແຕ່ວ່າອັນນີ້ເຮືອນເພິ່ນຊິບໍ່ເຊສ່ຳນ້ອງນ້ຳ ແຕ່ວ່າຂ້າງໃນແປນກຶ່ງໆຢູ່ເນາະ. ອັນນີ້ເຈັດຄົນເນາະ. ໂດຍ. ສະເພາະລູກ ລວມທັງເກີດໃໝ່ເນາະ. ໂດຍ. ເຂົ້ານ້ຳນີ້ຫາຊື້ເຂົ້າໂລເຂົ້າປ່ອງກິນເນາະ. ໂດຍ. ໂດຍ. ເນາະ ເສື້ອຜ້າໜ້າແພເຈົ້າໄວ້ໃສໃສລະ? ໄວ້ຫ້ອງນີ້ ໃນຫ້ອງອັນນອນນະ. ໂດຍ. ອັນນີ້ຄືຊຸດມາແຕ່ສວນບໍ່? ບໍ່ ເມືອແຕ່ຕັກນ້ຳ. ມາແຕ່ຕັກນ້ຳ. ໂດຍ. ໂດຍ 17 ປີນີ້ເນາະ. ໂດຍ. ແຕ່ວ່ານ້ອງເພິ່ນມັນຍັງບໍ່ໄດ້ແຕ່ງເພດພີ່ນ້ອງເນາະ ຍັງແບບເຮັດວຽກ ຍັງ ຕັກນ້ຳຕັກໃນກໍແລ້ວເນາະ. ໂດຍ ອັນນີ້ຫາກະຕໍ່ອອກຫວ່າງໜຶ່ງນີ້ເນາະ ຍັງໃໝ່ໆຢູ່. ໂດຍ. ເນາະ ແຕ່ວ່າພໍ່ນີ້ເພິ່ນມາຄ່ຳພຸ້ນບໍ່? ໂດຍ. ແລ້ວກໍໄປຮັບຈ້າງຄືກັນນີ້ບໍ່? ໄປ ຂໍໄປແຕ່ລະມື້. ໂອ້ ແຕ່ລະມື້ນີ້ຕ້ອງໄປເນາະ. ໂດຍ. ໂດຍ. ແຕ່ວ່າດິນດອນນີ້ເປັນອັນນ່າຂອງເຈົ້າເອງເດ້ນີ້ເນາະ. ໂດຍ. ແຕ່ວ່າເຮັດໄຮ່ເນາະ ເຮັດໄຮ່ ແຕ່ວ່າໄດ້ບໍ່ຫຼາຍ. ໂດຍ. ພໍໄດ້ກິນເລັກໆນ້ອຍໆ. ປະມານ 10 20 ເປົານີ້ແຫຼະ. 10 20 ຫຼາຍ 30 ປະມານນັ້ນ. ຍັງຫຼາຍບໍ່ນີ້ນະ? ໂດຍ. ແຕ່ວ່າມັນເປັນເຂົ້າໄຮ່ ມັນແບບເຮົາຮູດເອົານີ້ ມັນຊິມີແຕ່ອັນນ່າ ເຂົ້າລີບຫຼາຍເນາະ. ໂດຍ. ແລ້ວກໍຕຳບໍ່ ຫຼືວ່າສີເອົາ? ຕຳເອົາ. ຕຳຢູ່ໃສ ຄົກ? ຢູ່ເຮືອນໝູ່ແຫຼະ. ເອົາໄປຕຳຢູ່ພຸ້ນ. ເຈົ້າກໍຕຳເປັນບໍ່? ເປັນ. ເປັນເດ້ເນາະ. ໂດຍ. ຕຳຕັ້ງແຕ່ຈັກປີແລ້ວນີ້? ເຄີຍຕຳຕັ້ງແຕ່ອາຍຸ 13 ປີ 12 ປີພຸ້ນ. ເວົ້າງ່າຍຄົນທາງນີ້ຕຳເປັນເບິດເລີຍເນາະ. ໂດຍ. ອັນນີ້ເປັນລາວເທິງບໍ່ ຫຼືວ່າຜູ້ໄທ? ໂດຍ. ລາວເທິງເນາະ. ແຕ່ວ່າບ້ານບໍ່ໄດ້ໃຫຍ່ເນາະ. ໂດຍ. ມີເທົ່ານີ້ ບໍ່ໄດ້ຫຼາຍປານໃດເນາະ ເປັນໝູ່ບ້ານທີ່ວ່າບໍ່ໃຫຍ່. ເອົາເນາະ ກໍຖືວ່າເປັນອີກເຂດໜຶ່ງພີ່ນ້ອງເນາະ ທີ່ວ່າບໍ່ໄດ້ຢູ່ນຳພໍ່ນຳແມ່ເນາະ ແຍກນອນ ເພາະວ່າຫຼາຍຄົນເນາະ. ໂດຍ. ນອນບັດບໍ່ພໍເລັກນ້ອຍນະພີ່ນ້ອງເອີຍເນາະ. ນອນແຕ່ນ້ອງເນາະ. ໂດຍ. ໂດຍ ແຕ່ວ່າກະຍາມໄປຫຼິ້ນນຳໝູ່ ຫຼືວ່າໄປວຽກໄປງານກໍມີຜູ້ທີ່ວ່າເວົ້າດູຖູກເຮົານີ້ກໍມີເນາະ. ໂດຍ. ເວົ້າເລື່ອງທຸກເລື່ອງຍາກນີ້ແຫຼະເນາະ ບໍ່ມີເຮືອນມີຊານ ບໍ່ມີຢູ່ມີກິນນະເນາະ. ໂດຍ. ກໍມີຫຼາຍເນາະ. ໂດຍ. ຕອນເຂົ້າໂຮງຮຽນກໍມີບໍ່ລະ? ມີຢູ່. ໝູ່ນີ້ບໍ່? ໂດຍ. ໝູ່ບ້ານດຽວ ຫຼືວ່າໝູ່ທາງບ້ານອື່ນ? ບ້ານດຽວນີ້. ເຈົ້າກໍມີເສື້ອຜ້າໃສ່ຢູ່ບໍ່ຕອນໄປເຂົ້າໂຮງຮຽນ? ມີຢູ່ ປະມານສອງສາມຜືນ. ແຕ່ວ່າເພິ່ນເວົ້ານີ້ເຈັບບໍ່? ເພິ່ນເວົ້າໃຫ້ເຮົານີ້ ເຈັບຢູ່. ເຈັບແຮງບໍ່? ໂດຍ. ແບບເວົ້າແດກດັນເຮົາເລີຍນະເນາະ. ໂດຍ. ເວົ້າດູຖູກເຮົານີ້ນະ. ເອົາ ຈັ່ງໃດກໍສູ້ໆເດີຫຼ້າເດີ. ໂດຍ. ເນາະ ຈັ່ງໃດຊັ້ນເນາະ ສັກວັນອັນນ່າ ເຮົາຫາໄດ້ຫາມີ ເຮົາກະຊິໄດ້ມີຄືໝູ່ຄືຄູ່ເນາະ. ໂດຍ. ໄປ ສາວບ່າວບຸນມີອັນນ່າ ມີແນະຕິດລົດມາຢູ່ພີ່ນ້ອງ ພໍໄດ້ໃຫ້ນ້ອງເພິ່ນຕົ້ມກິນແລງເນາະ ທັງນ້ອງນ້ອຍເພິ່ນກໍນີ້ ແມ່ນເບິດເລີຍບໍ່ນີ້ ສອງຄົນນີ້? ບໍ່ ອັນນີ້ຫຼານ ອັນນີ້ນ້ອງ. ເວົ້າລາວໄດ້ຢູ່ບໍ່ຫຳ? ຮະ? ເວົ້າລາວໄດ້ບໍ່? ເວົ້າບໍ່ເປັນບໍ່? ເວົ້າເປັນຢູ່ບໍ່? ຈັກແຫຼະ ຂ້ອຍບໍ່ຮູ້. ເວົ້າລາວໄດ້ບໍ່ຫຳ? ເວົ້າລາວເປັນບໍ່? ຮະ? ບໍ່ເປັນຊ້ຳບາດນີ້. ອາຍຈະຈ່າຍ. ບໍ່ເປັນເນາະ. ໂດຍ. ເອົາ ໄປຊະ ອັນ ໄປເອົາໝີ່ນຳອ້າຍໄວ້ຕົ້ມກິນໄປ. ລົງກ່ອນບາດນີ້ ເນາະ ມາເນາະ ດຽວຫາເບິ່ງໝີ່ໃຫ້ນ້ອງເພິ່ນຕົ້ມກ່ອນ. ໂອ້ຍ ໝຸ່ນໄປເຕະຂີ້ຝຸ່ນພີ່ນ້ອງເອີຍເນາະ. ໂອ້ຍ ໄປທົ່ວເບິດພີ່ນ້ອງເອີຍ. ດຽວແກະໝີ່ໃຫ້ນ້ອງເພິ່ນຕົ້ມກ່ອນເນາະ. ມີຫຍັງ? ຕົ້ມຂະໜົມ ນີ້ພໍໄດ້ກິນແລງ. ເອົາລະ ໂດຍ ພໍໄດ້ຕົ້ມກິນແລງເດີ. ໂດຍ. ໄດ້ຊື້ກິນເລື້ອຍຢູ່ບໍ່ນີ້? ມີຂະໜົມ ຊື້ຕົ້ມກິນເລື້ອຍຢູ່ບໍ່? ໂດຍ. ແຕ່ລະມື້ນີ້ກັບເຂົ້າເຮົານີ້ ສ່ວນຫຼາຍກິນຫຍັງແຕ່ລະມື້? ເຂົ້ານີ້. ຮະ? ກັບເຂົ້າແບບວ່າອັນອາຫານກິນເຮົານີ້ນະ. ບາງກິນໜໍ່ໄມ້. ໜໍ່ໄມ້? ໂດຍ. ຫຼັກໆເລີຍບໍ່? ໄປຊ່ອນກິນປາກໍໄດ້. ກິນປາເນາະ ຫຼັກໆນີ້ໜໍ່ໄມ້ເນາະ. ໂດຍ. ທາງນີ້ເນາະ. ນີ້ບໍ່ຫ້ວຍໄປຫາໜໍ່ໄມ້? ໂດຍ. ອັນທີ່ວ່າເຊນະ ແມ່ນບໍ່? ແມ່ນເຊນີ້ບໍ່? ໂດຍ. ໄປຊະ ມີແຕ່ມື້ນີ້ບ່າວກໍຊິກັບກ່ອນເດີ. ໂດຍ. ໂດຍ ໂດຍ ເຂົ້າໄມກ່ອນ ໂທດເດີ ເອົາໃຫ້ນ້ອງເພິ່ນໄປນຳກັນພີ່ນ້ອງເອີຍເນາະ. ໄປ ມີແຕ່ບ່າວບຸນຊິລ່ຳລາເລີຍເດີຊະພີ່ນ້ອງເນາະ ມາຫາທາງນ້ອງເພິ່ນຄັ້ງແລກພີ່ນ້ອງເນາະ. ກໍຖືວ່າບໍ່ໄດ້ຢູ່ນຳພໍ່ນຳແມ່ເນາະ ກໍເນື່ອງຈາກມັນເປັນເຮືອນນ້ອຍ ອາໄສຢູ່ຫຼາຍຄົນເນາະ ລວມແລ້ວກໍເຈັດແປດຄົນເນາະ. ພີ່ນ້ອງເອີຍ ເອົາ ສຳລັບມື້ນີ້ກໍລ່ຳລາກ່ອນ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ພົບເຈີກັນໃໝ່. ອາກາດເຢັນແລ້ວພີ່ນ້ອງເນາະ ແຜ່ນດິນຊິບໍ່ໄຫວບໍ່ພີ່ນ້ອງເມືອງລາວເນາະ ອັນນັ້ນກໍສະເທືອນໄປເບິດທີບທົ່ວແດນພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ໄປ ສຳລັບມື້ນີ້ໄປແລ້ວ ສະບາຍດີ.